ຫຼັງຈາກທີ່ພາກັນໄປໃສ່ບາດມາແລ້ວ, ຕອນນີ້ກຳລັງຊິໄປສົ່ງເພິ່ນໄປຮັບບັດ MOU ຫຼືວ່າໃບອະນຸຍາດທຳງານນັ້ນແຫຼະເນາະ. ເພາະວ່າບັດເພິ່ນຕອນນີ້ຄົບຮອບ 2 ປີແລ້ວ, ຄົບຮອບ 2 ປີ ເຮົາກໍຕ້ອງໄດ້ຕໍ່ອີກເທື່ອໜຶ່ງ. ໃບອະນຸຍາດທຳງານນີ້ກໍເປັນສິ່ງທີ່ສຳຄັນທີ່ສຸດເດ້ເນາະທຸກຄົນ, ສຳລັບຄົນຕ່າງດ້າວ ຫຼືວ່າຄົນລາວຄືເຮົາທີ່ວ່າມາທຳງານຢູ່ໃນປະເທດໄທ. ຖ້າບໍ່ມີໃບອະນຸຍາດທຳງານ ຫຼືວ່າ MOU ນີ້ ມັນກໍຊິລຳບາກເນາະທຸກຄົນເນາະ, ເພາະວ່າເຮົາທຳງານແບບຜິດກົດໝາຍ. ພີ່ນ້ອງຄົນລາວບ້ານເຮົາທີ່ວ່າມາທຳງານຢູ່ໃນປະເທດໄທ, ຜູ້ໃດທີ່ວ່າຍັງບໍ່ໄດ້ທຳບັດ MOU ຂ້ອຍແນະນຳໃຫ້ເຮັດເດີທຸກຄົນເດີ. ເຮົາເຮັດມາແລ້ວ ເຮົາກໍຊິໄດ້ທຳງານແບບສະບາຍໃຈ, ສາມາດເອົາໄປເປີດບັນຊີທະນາຄານໄດ້. ເວລາໂອນເງິນໂອນຄຳເມືອໃຫ້ພໍ່ແມ່ຢູ່ບ້ານກໍຊິໄດ້ສະດວກສະບາຍ. ມື້ນີ້ເພິ່ນກໍໄປຮັບບັດຜູ້ດຽວເພິ່ນ, ເພາະວ່າບັດຂ້ອຍຍັງບໍ່ທັນເບິດອາຍຸ. ຕອນແລກອ້າຍທີ່ລາວພາໄປ ລາວກໍຖາມຢູ່ວ່າຊິໄປນຳບໍ່, ຖ້າໄປນຳຊິເອົາລົດໃຫຍ່ມາຮັບ. ຂ້ອຍໄດ້ບອກລາວວ່າເມຍຂ້ອຍແທ້ງລູກ ຍັງບໍ່ທັນແຂງແຮງ, ຍັງຍ່າງບໍ່ຢາກໄດ້ປານໃດ. ລາວກໍເລີຍຢາກໃຫ້ຂ້ອຍໄປນຳ, ເພາະວ່າອ້າຍທີ່ຂ້ອຍເຮັດ MOU ນຳນີ້ເປັນຄົນທີ່ຮູ້ຈັກກັນເນາະ, ຮູ້ຈັກກັບລາວມາ 3-4 ປີແລ້ວ. ມື້ນີ້ຂ້ອຍຫາກໍເຫັນເມຍຂ້ອຍຍິ້ມໄດ້ເນາະທຸກຄົນເນາະ, ສອງສາມມື້ມານີ້ຈົມປັກແຕ່ກັບນ້ຳຕາ ນັ່ງເສົ້າຢູ່ຜູ້ດຽວ. ຕອນນີ້ກໍຄືຈິດໃຈກໍເລີ່ມດີຂຶ້ນຫຼາຍແລ້ວ. ຈັ່ງໃດກໍຂໍຂອບໃຈທຸກຄົນເດີ ທີ່ວ່າເຂົ້າມາໃຫ້ກຳລັງໃຈພວກເຮົາທັງສອງຄົນ. ຂອບໃຈຫຼາຍໆ.